ນີ້ທາງບ່າວຫຼ້າກະຊິໄດ້ມາເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ຄືທາງແມ່ທ່ອນແກ້ວເນາະ ຜູ້ອຸປະຖຳຄ້ຳຊູເນາະ ຂອງຄອບຄົວທາງອັນບ່າວແກ້ວສາວວັນ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ເຮັດພາລະກິດມື້ນີ້ກະຄື ຊື້ເຂົ້າຂອງເນາະ ໄປມອບໃຫ້ຄອບຄົວບ່າວແກ້ວສາວວັນເນາະ ພີ່ນ້ອງເນາະ. ອ້າວ ສະບາຍດີ. ເອົາໄຂ່ໃຫ້ອີກແດ່. ເອົາເທົ່າໃດອ້າຍນີ້? ເອົາຫ້າແຜງຫະ ມັດໜຶ່ງ. ຍົກມາເບິ່ງ. ຫ້າແຜງ ແລ້ວກະເອົາໝາກພິກນຳແດ່ ໂລໜຶ່ງ. ຫຼັງຈາກທີ່ທາງບ່າວຫຼ້າເນາະ ກະບໍ່ໄດ້ມາຢ້ຽມຢາມຄອບຄົວນີ້ດົນລະ ພີ່ນ້ອງເອີຍເນາະ. ນີ້ແຫຼະ ການເປັນຢູ່ຂອງຊຸມເພິ່ນກະນີ້ເນາະ ຫຼັງຈາກທີ່ຊ່ວຍໄປແລ້ວ ພີ່ນ້ອງເອີຍເນາະ. ນີ້ສະພາບບ້ານເຮືອນຊຸມເພິ່ນ. ຕັດພາບມາບ່ອນສວນຜັກສວນຫຍ້າເພິ່ນ ພີ່ນ້ອງເອີຍ. ປໍ ຜັກສະລະແໜ່ ພີ່ນ້ອງເອີຍ ຜັກແພວນີ້ ກິນໄດ້ສະບາຍເລີຍນີ້. ຜັກຫອມສະລະແໜ່ ພີ່ນ້ອງເອີຍ ເພິ່ນປູກໄວ້. ຫົວຂ່າ ຫົວສິງໄຄ ພີ່ນ້ອງເອີຍນີ້. ໝາກເຂືອມີທຸກໝ່ອງທຸກບ່ອນເນາະ. ແລ້ວກະນີ້ ຕົ້ນກ້ວຍເພິ່ນກະບັກໃຫຍ່ໜຶ່ງ ພີ່ນ້ອງເອີຍນີ້. ພີ່ນ້ອງເອີຍ ທາງບ່າວຫຼ້າກະຊິມອບເງິນໃນສ່ວນທີ່ເຫຼືອເດີ. ເປັນຈັ່ງໃດ ຄິດຮອດຄິດເຖິງຊຸມເພິ່ນຢູ່ບໍ່? ຄິດຮອດ ແມ່ຕູ້ ແມ່ທ່ອນແກ້ວ ກໍຄິດຮອດ. ທາງບ່າວຫຼ້າກະບໍ່ໄດ້ເຂົ້າມາດົນເຕີບ ພີ່ນ້ອງເອີຍເນາະ. ອັນນີ້ກະເພິ່ນໃຫ້ມາຢູ່ 50 ດອນເດີ. ໂດຍ. ແລ້ວກະໄດ້ຊື້ອັນນີ້ເບິດ 620,000 ມັນໄດ້ 80 ເນາະ. ເອົາ ອັນນີ້ກະລືມຊື້ມາມ່າ ແລ້ວກະໄປຊື້ເອົາໃໝ່ເດີ. ໂດຍ. ເອົາ ເອົາ ບາດນີ້ທາງບ່າວຫຼ້າກະບໍ່ມີຫຍັງລະ ພີ່ນ້ອງເອີຍ ຈະໃຫ້ຊຸມເພິ່ນຂອບບຸນຂອບຄຸນແມ່ທ່ອນແກ້ວເດີ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະຊິໄດ້ມາເຮັດຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ຄືທາງແມ່ທ່ອນແກ້ວເນາະ ຜູ້ອຸປະຖຳຄ້ຳຊູເນາະ ຂອງຄອບຄົວທາງອັນບ່າວແກ້ວສາວວັນ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ເຮັດພາລະກິດມື້ນີ້ກະຄື ຊື້ເຂົ້າຂອງເນາະ ໄປມອບໃຫ້ຄອບຄົວບ່າວແກ້ວສາວວັນເນາະ ພີ່ນ້ອງເນາະ. ອ້າວ ໂອເຄ ພີ່ນ້ອງ ທາງບ່າວຫຼ້າກະໄດ້ງົບມາປະມານມາ 50 ດອນລາ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິສັ່ງໃຫ້ທາງອັນຮ້ານເພິ່ນອັນນີ້ໃຫ້ເນາະ. ອ້າວ ສະບາຍດີ. ເອົາໄຂ່ໃຫ້ອີກແດ່. ເອົາເທົ່າໃດອ້າຍນີ້? ເອົາຫ້າແຜງຫະ ມັດໜຶ່ງ. ຍົກມາເບິ່ງ. ຫ້າແຜງ ແລ້ວກະເອົາໝາກພິກນຳແດ່ ໂລໜຶ່ງ. ແປ້ງນົວສອງ ແປ້ງນົວ 1 ກິໂລສອງ. ແລ້ວກະເອົານ້ຳປາແດກແພັກໜຶ່ງ. ອັນນີ້ເນາະ ແພັກເທົ່າໃດນີ້ຮະ? 115,000. ເອີ ໄລ່ເບິ່ງດູບາດນີ້ເທົ່າໃດ? 620,000. 620,000 ເນາະ. ເບິດນີ້ນີ້ 620,000 ພີ່ນ້ອງເອີຍ. ອ່ະ ໃສ່ຖົງໃຫ້ແດ່ ເນາະ 620,000 ໂອເຄ. ພີ່ນ້ອງເອີຍ 620,000. ດຽວເຮົາຊິໃຫ້ເພິ່ນຍໍເອົາໄປໄວ້ໃນຫັ້ນເດີ. ໄດ້ ໄດ້ ໄດ້. ໂອເຄເນາະ. ດຽວວ່າລະກະຊິໄດ້ເຂົ້າໄປມອບເຂົ້າຂອງໃຫ້ເພິ່ນເນາະ ພີ່ນ້ອງເນາະ ເພາະວ່າເພິ່ນໄດ້ເຂົ້າໄປແກ່ເຄື່ອງເຂົ້າໄປໃຫ້ທາງອັນເອື້ອຍບົວສີເນາະ ແລ້ວຂາກັບມາພີ່ນ້ອງເອີຍ ຂາກັບມາໃຫ້ເພິ່ນມາແວະເອົາເຂົ້າຂອງຢູ່ນີ້ເນາະ ພີ່ນ້ອງເນາະ. ນີ້ ຂາກັບມາແລ້ວເພິ່ນກໍຈະມາແວະເອົາເນາະ ວ່າລະກໍຊິມຸ່ງໜ້າໄປເຮືອນເພິ່ນຖ້າເນາະ. ໂອເຄ ພີ່ນ້ອງເອີຍ ຊິໄປຖ່າຍເບິ່ງເຂົ້າຂອງເພິ່ນ ພີ່ນ້ອງເອີຍ ຢູ່ໃນບ້ານເຮືອນເພິ່ນວ່າຊິເປັນຈັ່ງໃດ ພີ່ນ້ອງເອີຍ. ໂອເຄ ໄປຕິດຕາມກັນຢູ່ເຮືອນພຸ້ນແຫຼະ ພີ່ນ້ອງ. ອ່ະ ພີ່ນ້ອງເອີຍເນາະ ຫຼັງຈາກທີ່ທາງວາລາເນາະ ກໍບໍ່ໄດ້ມາຢ້ຽມຢາມຄອບຄົວນີ້ດົນແລ້ວ ພີ່ນ້ອງເອີຍເນາະ. ນີ້ແຫຼະ ການເປັນຢູ່ຂອງຊຸມເພິ່ນກະນີ້ເນາະ ຫຼັງຈາກທີ່ຊ່ວຍໄປແລ້ວ ພີ່ນ້ອງເອີຍເນາະ. ນີ້ສະພາບບ້ານເຮືອນຊຸມເພິ່ນກະສະອາດສະອ້າງດີຢູ່ເດ້ ພີ່ນ້ອງເອີຍ. ປູພື້ນປູກະໂລ ສະພາບນ້ຳບາດົງບາດານກະຍັງຄືເກົ່າເບິດເນາະ ພີ່ນ້ອງເນາະ. ນີ້ ໂອ້ ຮົ້ວສວນເພິ່ນ ໝາກພິກໝາກເຂືອຂຶ້ນເຕັມຢູ່ ພີ່ນ້ອງເອີຍ. ນີ້ເນາະ ໝາກເຂືອນີ້ສຸກແດງຫຸ່ງຢູ່ ພີ່ນ້ອງເອີຍ. ນີ້ ປາດໂທ້ ໝາກຫົວຂື່ນ ແລະ ໝາກຖົ່ວແຮ ໝາກກ້ວຍ ພີ່ນ້ອງເອີຍ ຕົ້ນກ້ວຍ ນີ້ ໝາກອຶກໍມີອີກ ພີ່ນ້ອງເອີຍ ນີ້ເນາະ. ນີ້ເຮືອນຊານເພິ່ນນີ້ ດ້ານນີ້ກໍເປັນໝາກເຂືອນີ້ ກິນບໍ່ອຶດເລີຍ ພີ່ນ້ອງເອີຍ ບໍ່ອຶດກິນເລີຍນີ້ເນາະ. ເປັນບ່ອນຢູ່ບ່ອນອາໄສຊຸມເພິ່ນ ນີ້ພີ່ນ້ອງເອີຍ. ອັນນີ້ກໍເປັນຫ້ອງນ້ຳ ພີ່ນ້ອງເນາະ. ອັນນີ້ກໍເປັນທາງຜູ້ໃຫຍ່ແມ່ທ່ອນແກ້ວເນາະ ອຸປະຖຳຄ້ຳຊູເພິ່ນ ພີ່ນ້ອງເອີຍ. ມື້ນີ້ກໍເປັນທາງແມ່ທ່ອນແກ້ວຄືເກົ່າເນາະ ອຸປະຖຳເນາະ ຄ້ຳຊູເຮັດເຮືອນ ແລ້ວກະທາງແມ່ຕູ້ USA ເນາະ ກະຊື້ດິນສົມທົບໃຫ້ ແລ້ວກະມີຜູ້ໃຫຍ່ອີກທ່ານໜຶ່ງເນາະ ຊື້ດິນໃຫ້ເພິ່ນນະ ພີ່ນ້ອງເອີຍ ເປັນຈຳນວນເງິນຢູ່ 1,000 ດອນລາເນາະ ຕອນແລກໆ ພີ່ນ້ອງເອີຍ. ກະຄືຜູ້ໃຫຍ່ທາງບ່າວພອນເນາະ ແລ້ວກະຫຼາຍໆຄູ່ຫຼາຍໆຄົນ ພີ່ນ້ອງເອີຍ ທີ່ວ່າເອີ່ຍຊື່ເນາະ ທາງວາລາຮູ້ແດ່ບໍ່ຮູ້ແດ່ ພີ່ນ້ອງເອີຍເນາະ ກໍຕ້ອງຂໍໂທດຂໍອະໄພເນາະ ທີ່ຜ່ານມາກໍໄດ້ ພີ່ນ້ອງເອີຍ. ນີ້ເນາະ ດຽວເຮົາຊິໄປເບິ່ງຮົ້ວສວນເພິ່ນອີກທີໜຶ່ງ ພີ່ນ້ອງເອີຍ. ຕັດພາບມາບ່ອນສວນຜັກສວນຫຍ້າເພິ່ນ ພີ່ນ້ອງເອີຍ. ປໍ ຜັກສະລະແໜ່ ພີ່ນ້ອງເອີຍ ຜັກແພວນີ້ ກິນໄດ້ສະບາຍເລີຍນີ້ ຜັກຫອມສະລະແໜ່ ພີ່ນ້ອງເອີຍ ເພິ່ນປູກໄວ້ ຫົວຂ່າ ຫົວສິງໄຄ ພີ່ນ້ອງເອີຍ. ນີ້ ໝາກເຂືອມີທຸກໝ່ອງທຸກບ່ອນເນາະ ແລ້ວກໍນີ້ ຕົ້ນກ້ວຍເພິ່ນກໍບັກໃຫຍ່ໜຶ່ງ ພີ່ນ້ອງເອີຍ. ນີ້ ອອກລູກອອກຫຼານແລ້ວ ຕົ້ນກ້ວຍກໍ ນີ້ ໂອ້ ຜັກແພວເພິ່ນນີ້ ກິນກັບກ້ອຍກັບລາບໄດ້ເລີຍນີ້ ຜັກສະລະແໜ່ເພິ່ນ ພີ່ນ້ອງເອີຍ ບໍ່ຕ້ອງຊື້ແລ້ວນີ້ ໝາກຖົ່ວເພິ່ນ. ນີ້ ຫົວສິງໄຄເພິ່ນກໍຕົ້ນໃຫຍ່ໆ ພີ່ນ້ອງເອີຍ. ນີ້ ເພິ່ນມີສອງສວນເດ້ ພີ່ນ້ອງເອີຍ. ນີ້ ນີ້ ໝາກອຶເພິ່ນກໍປູກໄວ້ນີ້ ນີ້ ໝາກຖົ່ວ ພີ່ນ້ອງເອີຍ. ບໍລິເວນຮອບໆເຮືອນເພິ່ນ ພີ່ນ້ອງເອີຍ. ນີ້ ນີ້ ພີ່ນ້ອງເອີຍ ກໍເປັນອີກສວນໜຶ່ງ ພີ່ນ້ອງເອີຍ. ນີ້ ນີ້ ທີ່ເພິ່ນປູກໝາກເຂືອນີ້ຫຼາຍ ພີ່ນ້ອງເອີຍ ໝາກເຂືອນີ້ມີທຸກຕົ້ນເລີຍ ເພິ່ນແທບຈະບໍ່ໄດ້ຊື້ເນາະ ໝາກເຂືອນີ້ ປາດໂທ້ ນີ້ ດົກອີ່ຫຼີ ສຸກເຕັມດິນເລີຍ ພີ່ນ້ອງເອີຍ. ນີ້ ສຸກເຕັມດິນເລີຍ ຂອງຢູ່ຂອງກິນເພິ່ນພໍໄດ້ກິນຢູ່ເດ້ນີ້ ພີ່ນ້ອງເອີຍ. ໝາກພິກ ຜັກບົ່ວ ຫົວຫອມເພິ່ນປູກໄວ້ ໝາກເຂືອນີ້ຫຼາຍຂະໜາດ ພີ່ນ້ອງເອີຍ. ບໍ່ຕ້ອງເວົ້າເຖິງເລີຍນີ້ ໝາກເຂືອນີ້. ໝາກພິກກໍຊິເປັນສະພາບນີ້ແຫຼະພີ່ນ້ອງ ມັນບໍ່ງາມ ໝາກພິກນະ. ແຕ່ຍອມຮັບໝາກເຂືອນີ້ພີ່ນ້ອງເອີຍ ໃຫຍ່. ຕົ້ນໝາກກ້ວຍເພິ່ນພີ່ນ້ອງເອີຍ ຕົ້ນໝາກມ່ວງເພິ່ນປູກກໍຄ່ອນຂ້າງຈະໃຫຍ່ເລີຍໄດ໋ພີ່ນ້ອງເອີຍນີ້ ຕິດແຫຼະ. ໝາກມ່ວງ ໝາກເຂືອນີ້ພີ່ນ້ອງເອີຍ ໂອ້ໂທ້ ຫຼາຍອີ່ຫຼີ. ເພິ່ນຊິປູກຜັກ ໝາກບວບອີກພີ່ນ້ອງເອີຍນະ. ນີ້ ໝາກເຂືອພີ່ນ້ອງເອີຍ ດົກອີ່ຫຼີນີ້. ຍອມຮັບໝາກເຂືອຫຼາຍອີ່ຫຼີພີ່ນ້ອງເອີຍນີ້. ຜັກບຸ້ງພີ່ນ້ອງເອີຍ ໂອ້ ນີ້ ຜັກບຸ້ງເພິ່ນກໍງາມ ໝາກພິກເນາະ ໝາກພິກນີ້ ຜັກບົ່ວຫົວຫອມເພິ່ນນີ້ ເພິ່ນປູກຫຼາຍຢູ່ເດ້ພີ່ນ້ອງ ຜັກບຸ້ງເພິ່ນ ໂອ້ ຜັກບົ່ວເລີຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ກະ ທາງວ່າຫຼ້າກໍມຸ່ງໜ້າມາກ່ອນຄືເພິ່ນເນາະ. ນີ້ເພິ່ນກໍປູກໝາກແຕງຂຶ້ນໄປອີກແລ້ວພີ່ນ້ອງເອີຍ ເພິ່ນເອົາຂີ້ແກບມາຈູດເຜົາໃສ່ເນາະ. ເອົາ ໂອເຄພີ່ນ້ອງ ທາງວ່າຫຼ້າກໍຊິໄປລໍຖ້າຊຸເພິ່ນມາອີກເນາະ ຫຼັງຈາກຊຸເພິ່ນອອກມາຈາກທາງເຮືອນເອື້ອຍບົວສີເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ພີ່ນ້ອງເອີຍ ກະເດີນທາງມາຮອດແລ້ວ ເພິ່ນກໍຮັບມາແລ້ວບັດນີ້ພີ່ນ້ອງເອີຍ. ເອົ້າ ເອົາລົງໄປບາດນີ້ ໄປລົງ ລົງໄຂ່ ທັງໄຂ່ທັງມາມ່າ. ສະບາຍດີນົກເຄົ້າ. ຍັງຈື່ຢູ່ ພີ່ນ້ອງເອີຍ. ດິວເດ້ຊະ ຍັງຈື່ຢູ່ບໍ່? ສະບາຍດີ. ລືມແລ້ວພີ່ນ້ອງເອີຍ. ສະບາຍດີງາມ. ດິວ ສະບາຍດີແລ້ວບໍ່? ລືມແລ້ວພີ່ນ້ອງເອີຍເນາະ ບໍ່ໄດ້ມາດົນແລ້ວ. ອັນນີ້ກະ ອັນຂອງແມ່ທ່ອນແກ້ວເດີ ຜູ້ເກົ່າຫັ້ນແຫຼະພີ່ນ້ອງເອີຍ. ເພິ່ນກະຍັງຄິດຮອດຄິດເຖິງຊຸມເຈົ້າຢູ່ເພິ່ນວ່າ. ໃຫ້ຊື້ເຂົ້າຂອງມາໄວ້ໃຫ້ຊຸມເຈົ້າ. ໂອ້ຍ ເປັນນົວຄາດ ຄາດ. ໂອ້ຍ ລືມ ນັ້ນເດ້ ມັນແຕກ. ໂອ້ ຄືເອົາໃຫ້ທຸງຂາດແລ້ວບັດນີ້. ພີ່ນ້ອງເອີຍ ຫຼັງຈາກທີ່ເພິ່ນກັບມາແລ້ວກະ ວາລາກໍຊິໄດ້ມອບເງິນໃນສ່ວນທີ່ເຫຼືອ. ລືມຊື້ມາມ່າໃຫ້ເນາະ. ເອົ້າ ສະນັ້ນໄປຊື້ມາມ່າເດີ ຊິມອບເງິນໃຫ້ອີກ ໃນສ່ວນທີ່ມັນເຫຼືອ. ສາມ ສີ່ ຫ້າ. ເອົາ ພີ່ນ້ອງເອີຍ ທາງວາລາກໍຊິມອບເງິນໃນສ່ວນທີ່ເຫຼືອເດີ. ເປັນຈັ່ງໃດ ຄິດຮອດຄິດເຖິງຊຸເພິ່ນຢູ່ບໍ່? ຄິດຮອດ ແມ່ຕູ້ ແມ່ທ່ອນແກ້ວ ກໍຄິດຮອດ. ທາງວາລາກໍບໍ່ໄດ້ເຂົ້າມາດົນເຕີບພີ່ນ້ອງເອີຍເນາະ. ອັນນີ້ກະເພິ່ນໃຫ້ມາຢູ່ 50 ດອນເດີ. ໂດຍ. ແລ້ວກໍໄດ້ຊື້ອັນນີ້ເບິດ 620,000 ມັນຍັງຊິເຫຼືອຢູ່ ຢ່າໃຫ້ລູກພຸ້ນ ພຸ້ນ ພຸ້ນ ເບິ່ງກ້ອງເຮົາພຸ້ນ. 470,000 480,000 ເນາະ. ເອົາ ອັນນີ້ກະລືມຊື້ມາມ່າ ແລ້ວກໍໄປຊື້ເອົາໃໝ່ເດີ. ໂດຍ. ເອົາ ເອົາ ບາດນີ້ ທາງວາລາກະບໍ່ມີຫຍັງລະພີ່ນ້ອງເອີຍ ຈະໃຫ້ຊຸເພິ່ນຂອບບຸນຂອບຄຸນແມ່ທ່ອນແກ້ວເດີ. ຂອບຄຸນ ຂອບຄຸນແມ່ທ່ອນແກ້ວເດີ ໃຫ້ຢູ່ດີມີແຮງ. ໂດຍ ໂດຍ ໂດຍ. ມີຄວາມສຸກຄວາມຈະເລີນ. ໂດຍ ໂດຍ ໂດຍ. ທີ່ວ່າຍັງບໍ່ປະບໍ່ຖິ້ມ. ໂດຍ ໂດຍ. ເຈັບຢ່າໄດ້ ຄວາມໄຂ້ຢ່າມີ. ເອົາ ສາທຸ ສາທຸ. ແອວແລ້ວເນາະເຂົາ ແອວແລ້ວເນາະ ເຂົາກໍແອວແລ້ວ. ໂອເຄ. ແມ່ທ່ອນແກ້ວ ແມ່ຕູ້ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ເອົາ ໂອເຄ. ໃຫ້ຖືກລາງວັນທີໜຶ່ງເດີ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງເດີ. ອັນນັ້ນກໍໜ້າບາດເລີຍ ລົ້ມ ລົ້ມ ຕົກລົງໃນນີ້. ໂອເຄເດີ ບາດນີ້. ໂດຍ. ທາງວາລາກໍໄດ້ຖ່າຍຣີວິວສວນອີ່ຫຍັງເພິ່ນເບິ່ງເບິດແລ້ວເນາະພີ່ນ້ອງ. ກໍບໍ່ມີຫຍັງຫຼາຍ ບາດນີ້ຊິໄດ້ຂໍຕົວລ່ຳລາກ່ອນພີ່ນ້ອງເອີຍ ຊິໄດ້ໄປຕິດຕາມເບິ່ງທາງສາວລີຕໍ່ບາດນີ້ພີ່ນ້ອງເອີຍ. ໂອເຄ ໄປພົບພໍ້ກັນໃໝ່ເນາະ ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ສະບາຍດີ. ໂອເຄ ບາຍບາຍ.